ສະພາບອາກາດທີ່ຮ້ອນຂຶ້ນໃນປັດຈຸບັນ ແລະ ຜັນຜວນຕະຫຼອດເວລາ ແມ່ນໄດ້ຮັບຜົນກະທົບມາຈາກພາວະໂລກຮ້ອນ ແລະ ການປ່ຽນແປງສະພາບອາກາດ, ເຊິ່ງມີສາເຫດດັ່ງນີ້. ໜຶ່ງ, ອາຍກາສເຮືອນແກ້ວທີ່ໜາແໜ້ນ ເກີດຈາກການກະທຳຂອງມະນຸດ, ເຊັ່ນ ການໃຊ້ພະລັງງານຈາກເຊື້ອໄຟຟອດຊິວ ຈຳພວກຖ່ານຫີນ ແລະ ນ້ຳມັນ ໃນຂະແໜງອຸດສາຫະກຳ ແລະ ການຂົນສົ່ງ, ເຊິ່ງໄດ້ປ່ອຍກາສກາໂບນິກຂຶ້ນສູ່ຊັ້ນບັນຍາກາດ ແລະ ກາສເຫຼົ່ານີ້ເຮັດໜ້າທີ່ຄືກັບຜ້າຫົ່ມທີ່ກັກເກັບຄວາມຮ້ອນຈາກດວງອາທິດເອົາໄວ້, ເຮັດໃຫ້ອຸນຫະພູມສະເລ່ຍຂອງໂລກສູງຂຶ້ນເລື້ອຍໆ. ສອງ, ຄວາມຜັນຜວນຂອງທຳມະຊາດ, ປາກົດການໃນມະຫາສະໝຸດເຊັ່ນ ແອລນີໂຍ ເຮັດໃຫ້ກະແສນ້ຳອຸ່ນໄຫຼເຂົ້າມາແທນທີ່ກະແສນ້ຳເຢັນ, ສົ່ງຜົນໃຫ້ສະພາບອາກາດໃນບາງພື້ນທີ່ແຫ້ງແລ້ງ ແລະ ຮ້ອນຈັດຜິດປົກກະຕິ ຫຼື ຝົນຕົກໜັກສະຫຼັບກັນ. ສາມ, ລະບົບນິເວດເສຍສົມດຸນ, ເມື່ອສະພາບອາກາດຮ້ອນຂຶ້ນ, ປະລິມານການລະເຫີຍຂອງນ້ຳ ແລະ ຮູບແບບການເຄື່ອນໄຫວຂອງກະແສລົມກໍປ່ຽນແປງໄປ, ສົ່ງຜົນໃຫ້ລະດູການຕ່າງໆມາຊ້າ ຫຼື ມາໄວເກີນໄປ, ເກີດພາວະຝົນແລ້ງ, ຝົນຖິ້ມຊ່ວງ ຫຼື ເກີດພາຍຸທີ່ຮຸນແຮງ.